ດີທຸກໆທ່ານເດີ ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງມິດໄມຕີ Channel. ມື້ນີ້ເຮົາຊິພາມາເບິ່ງພໍ່ໃຫຍ່ເພິ່ນສານຂ້ອງເນາະ ມື້ນີ້ເນາະ ເພິ່ນສານຂ້ອງ. ກະຊ່ວງນີ້ກະຝົນກະເລີ່ມຕົກລະ ມີຄົນສັ່ງຂ້ອງຫຼາຍ ເພິ່ນຈົນເຮັດນຳບໍ່ທັນເນາະ. ຕອນນີ້ກະເປັນຂັ້ນເລີ່ມຕົ້ນ. ແຕ່ວ່າເພິ່ນກະສານແລ້ວ ກະຄ່ອນຂ້າງໄວຢູ່ເນາະ. ອັນນີ້ກະສານໄປໄດ້ລະດັບໜຶ່ງແລ້ວເນາະ ຖືວ່າສານກົ້ນຂ້ອງແລ້ວລະ ຕອນນີ້ກຳລັງສານຂຶ້ນມາເທິງເນາະ. ນີ້ແຫຼະພີ່ນ້ອງເອີຍ ກ່ອນຊິໄດ້ຂ້ອງອັນໜຶ່ງກະບໍ່ແມ່ນເລື່ອງງ່າຍເນາະ ນັ່ງສານເກືອບໝົດມື້ພຸ້ນແຫຼະ. ອັນນີ້ກະເລີ່ມຊິຮອດປາກຂ້ອງແລ້ວ. ຄືຄັກ. ບໍ່ກ້າມາຫາເຮົາ. ທ່ານຜູ້ຊົມ ຕອນນີ້ເພິ່ນກະສານຂ້ອງໄປສອງໜ່ວຍເນາະ ແຕ່ຍັງບໍ່ທັນແລ້ວ ຍັງເຫຼືອທາງປາກທາງເທິງເນາະ ປາກຂ້ອງ. ຕອນນີ້ເພິ່ນກຳລັງ ເຫຼົາໄມ້ ເພື່ອເຮັດປາກຂ້ອງ. ທ່ານຜູ້ຊົມ, ສຳລັບຂ້ອງໜ່ວຍນີ້ແມ່ນແລ້ວແລ້ວເນາະ, ຍັງເຫຼືອອີກໜ່ວຍນີ້ເພິ່ນກຳລັງເຮັດ, ກະໃກ້ຊິແລ້ວຄືກັນລະ.